ທ່ານອາຈານຈັນທີເພິ່ນຈະໃຫ້ພອນແກ່ພີ່ນ້ອງທຸກໆທ່ານທີ່ໄດ້ມາຮ່ວມໃນງານໃນລາຕີສະໂມສອນຂອງເຮົາໃນຄ່ຳຄືນວັນນີ້. ຂໍໂອກາດຖວາຍພະພອນສະເດັດເຈົ້າຟ້າຊາຍສຸລິຍົງສະຫວ່າງ ອົງສຳເລັດລາຊະການແຜ່ນດິນ ແລະ ປະທານພະຍາທິບູນແຫ່ງລາຊະວົງລາຊະຫົງຂາວ ພ້ອມດ້ວຍພະຊາຍາ ເຈົ້າຍິງດາລາວັນສະຫວ່າງ ພ້ອມດ້ວຍພະຍາຕິວົງທຸກອາທູ ຈະເລີນພອນທ່ານຜູ້ມີກຽດ ທ່ານຍິງທ່ານຊາຍ ພຸດທະບໍລິສັດທັງຫຼາຍ ແລະ ສະມາຄົມ ຊະນານິກອນສະມາຄົມຊຸມພອນ ພ້ອມດ້ວຍຄະນະສະມາຄົມການກໍ່ສ້າງວັດເວລຸວະນາລາມເຮົາຢູ່ເມືອງບູຊີຊຽງຊໍ ຈະເລີນພອນ ເມເຊ ແລະ ແມ່ ອຸຍ ລຸງໂດ ແມ່ບູຊີຊຽງຊໍ ອາດຕະມາພາບໃນນາມເຈົ້າອາວາດວັດເວລຸວະນາລາມ ພ້ອມດ້ວຍພະສົງ ຂໍສະແດງຄວາມຂອບອົກຂອບໃຈທີ່ເມເຊ ແລະ ແມ່ ພ້ອມດ້ວຍຄະນະໄດ້ໃຫ້ຄວາມຮ່ວມໄມ້ຮ່ວມມືໃນການສ້າງວັດເວລຸວະນາລາມເຮົາຢູ່ເມືອງບູຊີຊຽງຊໍ ຂໍໃຫ້ທຸກທ່ານຈົ່ງມີຄວາມສຸກຄວາມຈະເລີນ ໃນໂອກາດທຳບຸນຫາລາຍໄດ້ສົ່ງທ້າຍປີເກົ່າຕ້ອນຮັບປີໃໝ່ສາກົນນີ້ ຄືປີ 2013 ເປັນການຈະໝົດສິ້ນໄປແລ້ວ, 2014 ຈະເຂົ້າມາເຖິງ. ອາດຕະມາພາບກໍຂໍອາລາທະນາເອົາຄຸນພະສີລັດຕະນະໄຕ ແລະ ສິ່ງສັກສິດໃນສາກົນໂລກນີ້ ຈົ່ງສະເດັດລົງມາຄຸ້ມຄອງປົກປັກຮັກສາທຸກທ່ານ ໃຫ້ມີຄວາມສຸກຄວາມຈະເລີນຕໍ່ໄປ ແລະ ການກໍ່ສ້າງວັດເວລຸວະນາລາມຂອງເຮົາຢູ່ເມືອງບູຊີຊຽງຊໍ ໃນຂະນະນີ້ ກຳລັງດຳເນີນການກໍ່ສ້າງໄປຮຽບຮ້ອຍແລ້ວ ກະເປັນການສຳເລັດສ່ວນຫຼາຍ ຍັງບາງສ່ວນທີ່ຍັງບໍ່ສຳເລັດເທື່ອ ຄືການຕົກແຕ່ງພາຍໃນສາລາ ແລະ ຫ້ອງຄົວ ຫ້ອງນ້ຳ ແລະ ສະຖານທີ່ຮັບແຂກ ເທົ່ານັ້ນແຫຼະ. ແລ້ວກໍເຮົາກໍຈະໄດ້ລໍຖ້າຈັກເດືອນສອງເດືອນຂ້າງໜ້ານີ້ ເຮົາກໍຈະໄດ້ມີໂອກາດສ້າງນ້ຳກະທຳບຸນຢູ່ໃນສາລານີ້ໄດ້. ສະນັ້ນກໍຂໍໃຫ້ທຸກທ່ານຈົ່ງມີຄວາມເມດຕາສົງເຄາະສົ່ງເສີມພຸດທະສາສະໜາ ວັດວາຂອງເຮົາຈະຢູ່ໄດ້ຕໍ່ໄປ ອາໄສສັດທາຍາດໂຍມນີ້ແຫຼະ. ສະນັ້ນກໍຂໍໃຫ້ຢ່າປະຢ່າຖິ້ມ ໃຫ້ມີຄວາມເອົາຈິດໃສ່ໃຈເຊຍ ທຸກສະມາຄົມ ທຸກອົງການ ແລະ ທຸກທ່ານ ຈົ່ງໄດ້ເອົາຈິດໃສ່ໃຈເຊຍ ສະຫຼະເວລາ ສະຫຼະປັດໄຈ ສະຫຼະຄວາມຄິດຄວາມເຫັນ ມາຮ່ວມໄມ້ຮ່ວມມືໃນການກໍ່ສ້າງ ໃນການພັດທະນາຂອງວັດຂອງເຮົາໃຫ້ສຳເລັດຕາມຄວາມປາດຖະໜາ ແລະ ເປັນຂັ້ນເປັນຕອນໄປຂ້າງໜ້າ. ສະນັ້ນກໍຂໍໃຫ້ທຸກທ່ານຈົ່ງມີແຕ່ຄວາມສຸກຄວາມຈະເລີນ. ໃນການທີ່ເຮົາມາຮ່ວມກັນໃນຄັ້ງນີ້ ກໍຖືວ່າເປັນໂຊກເປັນວາສະໜາ ໄດ້ມີໂອກາດສ້າງວັດສ້າງວາຂອງເຮົາໄດ້ສຳເລັດເປັນໝາກເປັນຜົນມາຂະໜາດນີ້ແລ້ວ. ສະນັ້ນອາດຕະມາພາບພ້ອມດ້ວຍພະສົງກໍຂໍຂອບອົກຂອບໃຈ ແລະ ຂໍສະແດງຄວາມເປັນຫ່ວງເປັນໃຍໃນສັດທາຍາດໂຍມ ໃຫ້ທຸກທ່ານຈົ່ງຕັ້ງຈິດຕັ້ງໃຈສ້າງຊີວິດໃຫ້ຈະເລີນຮຸ່ງເຮືອງໃນການເປັນຢູ່ຄອບຄົວ ແລະ ເປັນການສົ່ງເສີມໃນສ່ວນລວມຂອງເຮົານີ້ ຄືວັດວາສາສະໜາ ແລະ ວັດທະນະທຳປະເພນີຂອງເຮົາ ໃຫ້ມີໄວ້ຕໍ່ໄປຢູ່ໃນພື້ນຢູໂຣບ ຫຼື ປະເທດຝຣັ່ງອັນນີ້. ສະນັ້ນກໍຂໍສະແດງຄວາມເຄົາລົບຂອບໃຈອີກເທື່ອໜຶ່ງ. ອາຍຸ ວັນໂນ ສຸຂັງ ພະລັງ. ຂອບໃຈ. ທີ່ທ່ານໄດ້ຮັບຊົມ ແລະ ຮັບຟັງ ກໍແມ່ນພະລາຊະປາໄສຂອງພະອາຈານຈັນທີ ຊຶ່ງວ່າແມ່ນເຈົ້າອາວາດຂອງວັດເວລຸວະນາລາມຂອງເຮົາເນາະ. ເພິ່ນກໍໄດ້ລາຍງານການກໍ່ສ້າງມາຮອດມື້ນີ້ ແລະ ກໍໄດ້ໃຫ້ພອນແກ່ພວກເຮົາ. ອັນນີ້ກໍຂໍຍໍມືໂມທະນາສາທຸ ແລະ ກໍຂໍໃຫ້ທຸກທ່ານຊຶ່ງວ່າມາຮ່ວມໃນງານນີ້ ພ້ອມດ້ວຍຄອບຄົວ ຈຶ່ງວ່າມີສຸຂະພາບເຂັ້ມແຂງຕະຫຼອດການ.